ຕອນນີ້ເຮົາຢູ່ວັດຫົວປາຄໍເນາະ. ແລະນີ້ເປັນບ່ອນສ່ຽງຊີເນາະ ເປັນບ່ອນທີ່ຂ້ອຍມັກສຸດ. ໃນນີ້ກໍຈະມີຮູບປັ້ນພະອາຈານທີ່ຊາວບ້ານເຮົາສັດທາເນາະ. ສ່ວນຫີນສາມກ້ອນນີ້ ຜູ້ໃດຍົກຂຶ້ນກາຍຫົວແມ່ນຈະໄດ້ ມາເບິ່ງວ່າເຮົາຊິໄດ້ອີ່ຫຍັງ. ເຢ້ ໄດ້ສາມໄມ້ ປີສາດ. ເອົາໃໝ່. ໂອເຄ ໄດ້ມາແລ້ວເນາະ. ແລະນີ້ກໍແມ່ນໄມ້ທີສາມເນາະ ເລກທີສາມ ຫາເລກທີສາມ ສອງ ສາມ ໂອເຄ. ກັບເຂົ້າມາສູ່ພາຍໃນວັດ ຄົນກໍຍັງບໍ່ທັນມາຫຼາຍປານໃດ. ແລະທາງນີ້ແມ່ນກອງບຸນທີ່ເຂົາກະກຽມສຳລັບມື້ນີ້ເນາະ. ຈຸດນີ້ຖ້າເຂົ້າໄປໄດ້ນະ ກໍຈະເປັນຈຸດຊົມວິວທີ່ດີທີ່ສຸດ, ແຕ່ເສຍດາຍຜູ້ຍິງເຮົາເຂົ້າໄປບໍ່ໄດ້. ໂອ້ມາຍກອດ ມີແຕ່ຜູ້ຊາຍ ແລະ ຄູບາເທົ່ານັ້ນທີ່ເຂົ້າໄປໄດ້ເນາະ. ນີ້ລະ ຕອນນີ້ແມ່ນຈຸດພີກທີ່ສຸດຂອງວັດເຮົາກໍຄື ວ້າວ ຄັນໄດ ແລະ ແມ່ຂອງເນາະ ນ້ຳຂອງ. ຕອນນີ້ກໍເປັນຈຸດຊົມວິວຂອງວັດເຮົາ ແບບວ່າເປັນຈຸດສຸດທ້າຍ ຖວາຍເຂົ້າ ໃຫ້ເປັນຂອງສົງເນາະ ເພື່ອເປັນ ທາງຫຼັງກໍຈະເປັນນ້ຳຂອງ ແລ້ວ ໄວ້ໃນພຸດທະສາສະໜາຂອງເຮົາ. ມູນຄ່າທີ່ເພິ່ນໄດ້ສ້າງນາກຄູ່ສອງໂຕເນາະ ຄືໂຕໜຶ່ງ 5 ລ້ານ ຄັນໄດ 4 ແສນ ຄັນໄດນີ້ບໍ່ຮູ້ວ່າຈັກຄັນເນາະ ເພາະວ່າມາ 10 ເທື່ອກໍບໍ່ເຄີຍນັບຈັກເທື່ອ ກໍບໍ່ຄືກັນຈັກເທື່ອ. ເຮົາຊິພາໄປຍ່າງເບິ່ງບ່ອນທີ່ຊາວບ້ານເຂົາເຊື່ອຖືວ່າແຕ່ກີ້ເຂົາເຄີຍລ້ຽງແຂ້ ຫຼື ຂັງແຂ້ໄວ້ໃນບໍ່ນ້ຳນີ້ເນາະ. ມາເບິ່ງ ຕອນນີ້ກໍບໍ່ມີແຂ້ ມີແຕ່ຕົ້ນໄມ້ ແລ້ວກໍຫຍ້າ ແຕ່ມັນເປັນຄວາມເຊື່ອສຳລັບແຕ່ກີ້ ແຕ່ດຽວນີ້ບໍ່ມີລະ. ຕອນນີ້ເຮົາຈະເຂົ້າໄປ ຫຍັງວະ ເຂົ້າສູ່ພິທີ ເຂົາຈະເຮັດຕັກບາດນີ້ແຫຼະ ເຂົ້າໄປກ່ອນ. ກ້າວເຂົ້າມາແລ້ວເນາະ ຕອນນີ້ສັງເກດວ່າມີຄົນເຂົ້າມາຫຼາຍເຕີບແລ້ວເນາະ. ຕັງ ພຸດໂທ ພະຄະວະຕິ ສະວາກຂາໂຕ ມະຫາ ຕອນນີ້ເຮົາກະເລີ່ມມາໃສ່ບາດແລ້ວເນາະ. ນີ້ເຮົາກໍຈະໄປຢາດນ້ຳ. ໂອ້ຍ ຖອກປານຫົດນ້ຳຕົ້ນໄມ້. ຕອນນີ້ເຮົາຈະກັບບ້ານແລ້ວ. ມາຢູ່ກັບປ້າ ເຈັບ. ແລະນີ້ແມ່ນທາງລົງວັດຂອງບ້ານຫົວປາຄໍເນາະ ຫຼືວ່າວັດພູງອຍ. ແນມລົງໄປຈະເຫັນນ້ຳຂອງ ແລະ ຄ້ອຍຊັນອັນສຽວດາກ. ເອົາລະ ການຣີວິວວັດຂອງເຮົາມື້ນີ້ໄດ້ສິ້ນສຸດລົງແລ້ວ. ຂອບໃຈຫຼາຍໆທີ່ຮັບຊົມເດີ. ບາຍບາຍ.